ມື້ນີ້ເນາະ ເຮົາດົນໆແລ້ວບໍ່ໄດ້ອອກກຳລັງກາຍເນາະ ປະມານເກືອບປີໜຶ່ງ ແລ້ວເຮົາກໍມາຍ່າງອອກກຳລັງກາຍເນາະ. ເຮົາຕັ້ງໃຈວ່າຊິຍ່າງໄປແຕ່ເຮືອນໄປຮອດສວນເນາະ ຍ່າງມາກະຜ່ານອີ່ສັງເສັ້ນທາງນະ ປະມານແຕ່ເຮືອນເຮົາຮອດສວນນີ້ກະປະມານ 1.5 ຫຼັກເນາະ ເພາະວ່າເຮົາກໍບໍ່ໝັ້ນໃຈໄລຍະທາງຄືກັນເນາະ. ຍ່າງໄປກະຍ່າງໄປນຳ ຟັງເພງນຳ ເບິ່ງບັນຍາກາດຂ້າງທາງນຳເນາະ ເພາະວ່າຍາມແລງບ້ານເຮົາກະບັນຍາກາດກະດີສົມຄວນເນາະ. ຍ່າງໄປກະມາຮອດ ຄາວດຽວກະຮອດຫ້ອງວ່າການເນາະ ບໍ່ຮອດ 10 ນາທີເນາະ. ຍ່າງແລ້ວກະນັ່ງພັກຜ່ອນແດ່ ເພາະວ່າຕັ້ງກ້ອງ ຈິບນ້ຳອີ່ສັງແດ່ ເພື່ອໃຫ້ຮ່າງກາຍເຮົາປັບສົມດຸນເນາະ. ກໍພໍໄດ້ຜ່ອນຄາຍໄປນຳເນາະ. ດົນໆອອກກຳລັງກາຍເທື່ອໜຶ່ງ ກໍເຮັດໃຫ້ສະພາບຮ່າງກາຍເຮົາ ຫຼື ຈິດໃຈເຮົາດີຂຶ້ນເນາະ. ຍ່າງມາຄາວໜຶ່ງກໍຮອດສວນເນາະ. ຮອດສວນນີ້ກໍມາບັງເອີນກໍມາເຈີເນາະ ເຈີສະເວີນເນາະ ພີ່ນ້ອງເຮົາເອງເນາະ. ແບບວ່າຜົວອີກແລ້ວ ຜົວຕັ້ງໃຈ ບໍ່ໄດ້ຕັ້ງໃຈວ່າຊິມາເຈີກັນເນາະ. ຍ່າງຄາວໜຶ່ງປະມານໝ່ອງ 2 ຊົ່ວໂມງເຄິ່ງເນາະ ກໍຄາວດຽວກໍຄ່ຳແລ້ວເນາະ. ບັນຍາກາດຍາມແລງຢູ່ສວນກໍເດັກນ້ອຍອີ່ສັງເຂົາກໍມາຫຼິ້ນກິລາຫຼາຍນະ ມີເປັນໝູ່ເປັນໝູ່ເນາະ. ຄິດເຫັນອະດີດເນາະ ຕອນ 10 ປີຫຼັງເຮົາເນາະ.